ກະປອມ ຫາກິນຕາມບ້ານເຮົານີ້ ເຂດບ້ານນອກເຮົາຂອງກິນເບິດ ມີຈັກຈັ່ນ ມີກະປອມ ມີແມງແຄງ. ຂີ່ລົດເລາະຫາຂອງເອົາກະປອມທຸກຄົນ ບໍ່ໄດ້ຍ່າງນະ ເຮົາເຫັນຢູ່ຕາມທາງ ເຫັນຢູ່ຕໍໄມ້ ຫຼືວ່າຫຼັກໂຮ ເຮົາຈະລົງໄປຂອງເອົາເລີຍ. ແຕ່ກີ້ລະຫາຍ່າງເລາະທົ່ງ ແຕ່ວ່າດຽວນີ້ຂີ່ລົດເລາະເອົາ. ໄປທົ່ງນາ. ນີ້ໄດ້ແລ້ວທຸກຄົນ ນີ້ເຫັນບໍ່? ເສັດບາດ ນີ້ເຫັນບໍ່? ຂີ້ກະປອມ ໄດໂນເສົານ້ອຍ ຂີ່ລົດເລາະເອົາກໍໄດ້ແຖວບ້ານເຮົາ. ເຫັນບໍ່ທຸກຄົນນີ້ ເພິ່ນງ່ອຍຄໍແດງແປັບໆໆນີ້. ເພິ່ນກຳລັງງ່ອຍ ເບິ່ງຊິເອົາເພິ່ນກ່ອນ. ເພິ່ນຊິໃຫ້ຂອງຢູ່ບໍ່ນີ້? ໄປແລ້ວ ບໍ່ໃຫ້ຂອງຊ້ຳ. ໂອ້ຍ ໄດ້ເຫັນອີກແລ້ວທຸກຄົນເດີນີ້. ເພິ່ນຊິໃຫ້ຂອງບໍ່ບາດນີ້ເນາະ? ເບິ່ງ ລອງເບິ່ງກ່ອນ. ແລ້ວໄປໃສລະບາດນີ້? ລົງແລ້ວ. ໂອ້ຍ ລົດໃຫຍ່ແລ່ນມາ ລົດມັນຢ້ານ. ໂອ້ຍ ຫຼຸດໄປສອງໂຕແລ້ວທຸກຄົນ. ລົດໃຫຍ່ມາ. ນີ້ ລອງເບິ່ງໄປ ໂຕທີສາມທຸກຄົນ ຈັ່ງໄດ້ບາດນີ້ ຫຼັງຈາກຫຼຸດໄປສອງໂຕ ມາໄດ້ຕື່ມອີກໂຕໜຶ່ງ. ໄດ້ແລ້ວທຸກຄົນ. ກ້ອຍກະປອມ ຂອງມື້ກ້ອຍ ມື້ແລງ ມື້ໝົກ ມື້ແລງ ໄດ້ຢູ່ປະມານຈັກສີ່ຫ້າຫົກໂຕ ກໍພໍກ້ອຍແລ້ວ ມື້ແລງ ພໍໝົກແລ້ວ. ນີ້ທຸກຄົນ ໄດ້ປະມານເຈັດແປດໂຕເນາະ ພໍດີໝົກ ໄປຄອງມື້ນີ້ເດ້ ຄົນງານໄປເລາະມື້ນີ້ ເອົາຫຼາຍ ເອົາຫຼາຍກິນ ມັນກິນບໍ່ແຊບ ເອົາໜ້ອຍພໍດີກິນ. ມື້ແລງເຮັດໝົກ.